ມາກິນເຂົ້າກັບປາພີ່ນ້ອງເອີຍ ມື້ນີ້ ກິນເຂົ້າກັບປາ ປາປີ້ງ ນີ້ ປາໂຕ ກິນເຂົ້າທ່ຽງບ່າຍ 3 ປາ ບ່າຍ 3 ເຄິ່ງໄດ້ກິນເຂົ້າທ່ຽງ. ສະບາຍດີພໍ່ແມ່ພີ່ນ້ອງ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ ສຳບາຍດີເດີ ພໍ່ແມ່ພີ່ນ້ອງລຸງປ້າທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງມາອັບເດດຫ້ອງນ້ຳບ່າວນົງ ພໍ່ແມ່ພີ່ນ້ອງ ຫຼັງຈາກທີ່ເພິ່ນໄດ້ຊ່ອຍຫຼາຍຢ່າງ ພໍ່ແມ່ພີ່ນ້ອງ ແມ່ເພັດທີ່ເພິ່ນໄດ້ຊ່ອຍຫຼາຍຢ່າງ ເພິ່ນກໍເລີຍໃຫ້ເຮັດເອງ ເພິ່ນວ່າ ບ່າວນົງກໍຢາກເຮັດເອງຄືກັນເນາະ ພໍດີອ້າຍກໍໄດ້ມາຊ່ອຍ ພໍ່ແມ່ພີ່ນ້ອງ ແລ້ວກໍໝູ່ມາຊ່ອຍນຳນະ ພໍດີ ຄັນບໍ່ມີອ້າຍ ບໍ່ມີໝູ່ ບ່າວນົງກໍເຮັດບໍ່ເປັນຄືກັນ ພໍ່ແມ່ພີ່ນ້ອງ ບໍ່ເຄີຍກໍ່ ບໍ່ເຄີຍສ້າງຈັກເທື່ອ. ມີຄັນທຳລາຍນີ້ໄດ້ຢູ່ ຄັນກໍ່ສ້າງນີ້ ເຄີຍເຫັນແຕ່ເພິ່ນເຮັດ ເຄີຍເປັນແຕ່ຜູ້ຊ່ອຍ ແຕ່ວ່າເປັນງານເຈົ້າຂອງອີ່ຫຼີນີ້ຍັງບໍ່ເຄີຍ ແຕ່ເທື່ອນີ້ແຫຼະ ອາດຊິເປັນບົດຮຽນຂອງບ່າວນົງ ພໍ່ແມ່ພີ່ນ້ອງ. ດຽວຊິໄປເບິ່ງບັນຍາກາດນຳກັນເນາະ ວ່າ ນະຕອນນີ້ໄປຄືບໜ້າຮອດໃສແລ້ວ ພໍ່ແມ່ພີ່ນ້ອງ. ແຕ່ວ່າການທີ່ຈະເຮັດຫ້ອງນ້ຳ ມັນກະຕ້ອງໃຫ້ມັນວັດແທກຄັກແນ່ແຫຼະ ຢ່າມັນຜິດພາດ ພໍ່ແມ່ພີ່ນ້ອງ ເພາະວ່າເຮົາກະຖືວ່າເຮັດຫ້ອງນ້ຳກະຖືວ່າມັນກະຍິ່ງໃຫຍ່ຢູ່ ພໍ່ແມ່ພີ່ນ້ອງ ເຖິງວ່ານ້ອຍໆ ແຕ່ວ່າກະຍິ່ງໃຫຍ່ ເພາະວ່າເຮົາບໍ່ເຄີຍເຮັດນະ ພໍ່ແມ່ພີ່ນ້ອງ. ແຕ່ກະຢ້ານມັນພາດແດ່ ເພິ່ນກະເລີຍແທກວັດຄັກແນ່ໄປ. ກ່ອນອື່ນກໍຂໍມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຊັບພອດມາຕະຫຼອດ. ນີ້ກໍຄືໝູ່ຄູ່ຂອງບ່າວນົງແຫຼະ ພໍ່ແມ່ພີ່ນ້ອງເນາະ ເພິ່ນກໍໄດ້ມາຊ່ອຍ ໝູ່ຄູ່ກໍບໍ່ແມ່ນຄົນທຳມະດາເດ້ ພໍ່ແມ່ພີ່ນ້ອງ ເປັນເຈົ້າຂອງໂຮງສີເພິ່ນເດ້ ມີແຕ່ບ່າວນົງແຫຼະ ບໍ່ມີຫຍັງ ມີແຕ່ລົດຫ່າງໆນັ້ນແຫຼະ. ໂອ້ຍ ໄປໃສລະເຖົ້າແກ່? ໃນບ້ານ ໃນໝູ່ບ້ານນີ້ເອີ້ນເຖົ້າແກ່ໂຮງສີແລ້ວ ພໍ່ແມ່ພີ່ນ້ອງ ຊື່ເຖົ້າແກ່ຊື່ໆ ແຕ່ວ່າເພິ່ນຍັງອາຍຸນ້ອຍຢູ່. ອັນນີ້ແຫຼະເພິ່ນວ່າອາຍຸນ້ອຍ 100 ລ້ານ 100 ລ້ານຂອງແທ້ ພໍ່ແມ່ພີ່ນ້ອງນະ. ເອົ້າ ເຮົາກະ ເພິ່ນກະຍອມຮັບເພິ່ນຢູ່ ດຸໝັ່ນຂະຫຍັນພຽນ ພໍ່ແມ່ພີ່ນ້ອງ ຫາເງິນຫາຄຳເກັ່ງເນາະ. ບ່າວນົງກະຊິສູ້ທາງນີ້ຄືເກົ່ານັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເອົ້າ ອັນນີ້ກະຄືກ້ອນບລັອກ ເພິ່ນໄດ້ຊ່ອຍບ່າວນົງ 285 ກ້ອນ ພໍ່ແມ່ພີ່ນ້ອງ 285 ກ້ອນ ໜ້າຈະພໍຢູ່ນະ. ແລ້ວກໍກອງດິນຊາຍແດ່ ກອງດິນຊາຍກໍ ໂອ້ຍ ຢ່າງລະເຄິ່ງ ພໍ່ແມ່ພີ່ນ້ອງ. ປູນເພິ່ນກະຊ່ອຍຄືກັນ ພໍ່ແມ່ພີ່ນ້ອງ ບ່າວນົງກໍໄປເກັບໄວ້ຢູ່ເຮືອນຫຼັງພຸ້ນເນາະ ເຮືອນອ້າຍ ເກັບໄວ້ຢ້ານຖືກຝົນນະ. ອັນນີ້ກະກອງດິນຊາຍ ກອງຫີນ ປາດໂທ້ນະ ລົມມາແລ້ວ ບັດນີ້ກອງດິນຊາຍມັນຢາກປິວ ກໍເລີຍເອົາຜ້າໃບມາປົກໄວ້ ພໍ່ແມ່ພີ່ນ້ອງ ມັນຢາກປິວແດ່ ມັນ ບັນຍາກາດລອບໆເນາະ. ຢາກສຳພາດເຖົ້າແກ່ນ້ອຍນີ້ນະ ພໍ່ແມ່ພີ່ນ້ອງ ແຕ່ເພິ່ນກໍຢາກເປັນຢູທູບເບີ ແຕ່ເພິ່ນອາຍກ້ອງ ຄັນອາຍກ້ອງກໍຢູ່ຫຼັງກ້ອງກໍໄດ້ ຍັງວ່າບໍ່ຕ້ອງຢູ່ໜ້າກ້ອງນະ ເພິ່ນອາຍໄປ. ເພິ່ນກໍບໍ່ແມ່ນຄົນມີຄະດີດອກ ເພິ່ນເປັນຄົນຂີ້ອາຍ ເປັນຄົນຂີ້ອາຍ ຂີ້ທຸກທີ ປິດປະຕູທຸກຄັ້ງ ເພິ່ນວ່າ ຈັກອາຍບໍ່ອາຍແຫຼະ. ນີ້ ຫ້ອງນ້ຳ ຕອນນີ້ເພິ່ນກໍແທກລະດັບແລ້ວ ພີ່ນ້ອງ ເຊົ້ານີ້ແທກລະດັບກັນ ລະດັບຂະໜາດເນາະ. ອັນນີ້ກໍຄືຂະໜາດໜ້າດິນ ຂະໜາດໜ້າດິນພຽງນີ້ ຕອນນັ້ນວ່າສູງໂພດ ແລ້ວບັດນີ້ເອົາຂຶ້ນມາອີກ ເອົາຂຶ້ນມາອີກ ລະດັບພຽງໄມ້ ພີ່ນ້ອງ ພຽງເສັ້ນນີ້ແຫຼະ ພຸ້ນ ທາງພຸ້ນ ພຽງເສັ້ນເລີຍ. ແຕ່ວ່າບ່າວນ້ອງຄິດວ່າ ດິນນະ ບໍ່ໃຫ້ມັນຮອດ ບໍ່ໃຫ້ມັນຮອດເສັ້ນໄມ້ເລີຍໄດ໋ ບໍ່ໃຫ້ມັນຮອດເສັ້ນເຊືອກເລີຍໄດ໋ ດິນ ໄດ້ຢູ່ເດ້ເນາະ. ດິນໃຫ້ມັນລຸ່ມປະມານຕ່ຳໆນະ ເພື່ອເຮົາເທພື້ນໃຫ້ມັນພຽງກັບເສັ້ນໄດ້ບໍ່? ໄດ້ ໄດ້ ໄດ້ຢູ່ລະວ່າຊ່າງ ໄດ້ຢູ່ບໍ່ຊ່າງ? ໄດ້ຢູ່ລະວ່າ ຕາລາຍໄດ໋ ເຮັດເຈົ້າຂອງ. ເສົາເພິ່ນກໍຕັ້ງຮຽບຮ້ອຍພີ່ນ້ອງ ນີ້ນະ ພໍດີວ່າຢາກໃຫ້ມັນ ຄັນເທແລ້ວຢາກໃຫ້ພຽງສ່ຳນີ້ ພີ່ນ້ອງ ຂອບສ່ຳນີ້ເລີຍ ຕອນເທດອກວ່າ ແຕ່ວ່າບໍ່ແມ່ນຕອນນີ້ ຕອນນີ້ກໍຄິດວ່າເພິ່ນໜ້າຈະ ຫຍັງເກາະ ກໍ່ບລັອກກ່ອນ ກໍ່ບລັອກຂຶ້ນ ໜ້າຈະໃຫ້ມັນໄດ້ລະດັບ ຄ່ອຍປັບໜ້າດິນໃຫ້ມັນໄດ້ເກືອບປະມານນີ້ ເທກໍປະມານ 5 ເຊັນ ປະມານນີ້ແຫຼະນະ. ແລ້ວບັດນີ້ຄ່ອຍປັບໜ້າດິນແລ້ວ ເພິ່ນກໍ່ບລັອກອັນນີ້ແລ້ວ ຄ່ອຍປັບໜ້າດິນ ປັບໜ້າດິນແລ້ວ ຄ່ອຍເທ ພີ່ນ້ອງນະ ຄ່ອຍເທອີກທີຫຼັງ. ປ້າ ຕົວເບິ່ງນ້ອຍໆ ສີ່ເສົານີ້ກໍບໍ່ແມ່ນວ່າງ່າຍເດີ ສຳລັບຄົນບໍ່ເຄີຍເຮັດເນາະ ແຮງບ່າວນົງກໍບໍ່ເຄີຍເຮັດແບບນີ້. ຄັນກໍ່ນະມັນງ່າຍ ແຕ່ວ່າກ່ອນຊິກໍ່ນີ້ມັນໄດ້ຕິດຕັ້ງນັ້ນໂນ່ນນີ້ ແຖມ ຄັນຫ້ອງນ້ຳຄືບ່າວສວນນະບໍ່ຍາກດອກ ອັນນັ້ນ ບໍ່ຕ້ອງຈິນຕະນາການໃຫ້ມັນລວດລາຍ. ຂອງບ່າວສວນກໍມັນເປັນຫ້ອງນ້ຳທຳມະດາ ອັນນີ້ກະບໍ່ແມ່ນຫຍັງດອກພໍ່ແມ່ພີ່ນ້ອງ ກະຄືເຈດຕະນາບ່າວນົງນະຢາກເຮັດໃສ່ເພື່ອ ຄືເຫັນນີ້ແຫຼະ ບ່າວນົງກະເປັນຄົນມີສັງຄົມແດ່ນະ ສັງຄົມນ້ອຍ ບໍ່ແມ່ນສັງຄົມໃຫຍ່ ສັງຄົມນ້ອຍ. ຫາມີໝູ່ຄູ່ ຫາມີອ້າຍຢູທູບເບີມາຢ້ຽມມາຢາມ ຫຼືພໍ່ແມ່ພີ່ນ້ອງມາແຕ່ທາງໄກ ກໍພໍໄດ້ເຂົ້າຫ້ອງນ້ຳນະ. ເຫັນຫ້ອງນ້ຳກໍເອົາ ຄົນກຳລັງທຸກຢູ່ເນາະ ເຫັນຫ້ອງນ້ຳກໍມາປົດທຸກນະ. ກໍເລີຍຢາກໃຫ້ເຮັດເພື່ອສາທາລະນະນຳນະ ບໍ່ແມ່ນວ່າຊິເຮັດ ກໍເລີຍວ່າ ຖ້າເທີນໄດ້ເຮັດແລ້ວເຮັດໃຫ້ມັນງາມຊະ ເຮັດໃຫ້ມັນເປັນປະໂຫຍດ ອັນເນາະ ປະໂຫຍດໄກໆວ່າຊັ້ນເຖາະ ເພື່ອໃຫ້ຜູ້ອື່ນ ຜູ້ມາຢ້ຽມມາຢາມເຮົາໄດ້ໃຊ້ໄດ້ສອຍ ຜູ້ມານອນພັກພິງແດ່ນະ ພໍ່ແມ່ພີ່ນ້ອງ. ອັນນີ້ຄືຈຸດປະສົງຂອງບ່າວນົງ ກໍຊິວ່າ ແຕ່ວ່າເຂດນີ້ກໍມັນບໍ່ຄ່ອຍມີຫ້ອງນ້ຳ ພໍ່ແມ່ພີ່ນ້ອງ ຫ້ອງນ້ຳບໍ່ຄ່ອຍມີ. ຂະໜາດເຮືອນບ່າວນົງນີ້ຕິດຕັ້ງມາເກືອບ 10 ກວ່າປີ ກໍຍັງບໍ່ມີຫ້ອງນ້ຳ ເຫັນແຕ່ທາງພຸ້ນແຫຼະ ພຸ້ນເດີ ພຸ້ນ ພໍ່ແມ່ພີ່ນ້ອງ ສາທາລະນະ ສາທາລະນະຂອງແທ້ທາງພຸ້ນ ເນາະ. ເອົ້າ ບັດນີ້ກະໃຫ້ເບິ່ງຊົມບັນຍາກາດ ຈັ່ງໃດເພິ່ນວ່າຊິເອົາເສົາຂຶ້ນ ດຽວໄປທັກທາຍຊ່າງກ່ອນ ພໍ່ແມ່ພີ່ນ້ອງນະ. ສະບາຍດີຊ່າງ. ສະບາຍດີ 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 ແນມໜ້າກ່ອນຕິ. ສະບາຍດີ. ເຈົ້າເດ້ເນາະ ເປັນຜູ້ອອກແບບນີ້ເນາະ. ອອກ ແມ່ນລະ. ອອກຊ່ອຍກັນບໍ່? ອອກຊ່ອຍກັນ ຊ່ອຍກັນອອກ ອອກຊ່ອຍກັນອອກ ພີ່ນ້ອງ. ອັນນີ້ກໍຄືພີ່ຊາຍຂອງບ່າວນົງເອງ ເປັນອ້າຍເນາະ ເພິ່ນກໍໄດ້ມາຊ່ອຍ ຊ່ອຍ ເພາະວ່າເພິ່ນກໍເຄີຍເຮັດຫຼາຍບ່ອນ ເຄີຍຊ່ອຍເຂົາຫຼາຍບ່ອນ ເພິ່ນກໍຈື່ ພີ່ນ້ອງ ເພິ່ນກໍຈື່ ກໍເລີຍມາເຮັດຊ່ອຍນ້ອງເນາະ. ເພິ່ນກໍເລີຍມາ ກະໃສ່ນຳກັນນີ້ແຫຼະ ພີ່ນ້ອງ ກໍເລີຍວ່າ ເອົ້າ ຕ່າງຄົນຕ່າງອອກແຮງ ຄັນເຮັດເອງມັນພັດບໍ່ມີເງິນມີຄຳ ພໍ່ແມ່ພີ່ນ້ອງເອີຍ ເພື່ອຊິຫາໄດ້ແຕ່ລະຮ້ອຍແຕ່ລະລ້ານ ບໍ່ຄືເຖົ້າແກ່ໂຮງສີນີ້ນະ ເຖົ້າແກ່ໂຮງສີນີ້ປິດໜ້າປິດຕາຕະຫຼອດ. ຖ້າເບິ່ງຊິຖ່າຍໂຮງສີໃຫ້ເບິ່ງເດີ ພໍ່ແມ່ພີ່ນ້ອງ. ໂອ້ຍ ໂປຣເຈັກເພິ່ນນີ້ໃຫຍ່ ໃຫຍ່ທີ່ສຸດໃນໝູ່ບ້ານນີ້. ອນຊອນເພິ່ນຍັງວ່າ ໂອ້ຍ ຄະດີ ວາສະໜາ ວາສະໜາຜູ້ໃດ ວ່າອັນ ເພິ່ນເວົ້າວ່າແຂ່ງບຸນແຂ່ງໄດ້ ແຕ່ແຂ່ງບຸນວາສະໜານີ້ແຂ່ງຍາກ ຍາກ. ແຂ່ງເຮືອແຂ່ງລົດນີ້ພໍແຂ່ງໄດ້ຢູ່ຂ້ອຍ ແຕ່ແຂ່ງບຸນແຂ່ງວາສະໜານີ້ ໂອ້ ຍອມນະ. ອັນນີ້ເຖົ້າແກ່ລຸງສີ ເປີດໜ້າໃຫ້ເພິ່ນເບິ່ງແດ່ ວິທີການກິນໝາກຂາມທີ່ຖືກຕ້ອງ. ອັນນີ້ສະແດງວ່າເພິ່ນສັ່ງເສື້ອມາແຕ່ເຟສບຸກແນ່ໆເລີຍ. ແຕ່ກີ້ບ່າວນົງກໍວ່າຊິເອົາເສື້ອແບບນີ້ແຫຼະ ບໍ່ຕົງປົກ ວ່າ ບໍ່ມີສາຍຢູ່ນີ້. ເພາະວ່າຫຍັງ? ເພາະວ່າຢູ່ບ້ານເຮົານີ້ຂີ້ຝຸ່ນມັນຫຼາຍເນາະ. ແມ່ນໆ ໆ ຂີ້ຝຸ່ນມັນຫຼາຍ ຝຸ່ນຫຼາຍເລີຍ. ວັນນີ້ບ່າວນົງວ່າຢາກໃສ່ແບບນີ້ ພໍໄດ້ໄປນັ້ນໄປນີ້ ຢ້ານ ພໍໄດ້ອົບຜິວ ພໍໄດ້ອົບຜິວ ພໍໄດ້ປິດໜ້າປິດຕາ ພໍໄດ້ປິດດັງໃນພີ່ນ້ອງ. ບໍ່ແມ່ນວ່າຊິໄປແຕ່ລະໝ່ອງກໍມີແຕ່ຊິດູດແຕ່ຂີ້ຝຸ່ນນະ ເພື່ອ 4-5 ປີຖ່າຍຢູທູບແລ້ວ ພັດມາປົວເຈົ້າຂອງ ເປັນປອດພຸ້ນວ່າ. ຂີ້ຝຸ່ນຫຼາຍເດ້ພໍ່ແມ່ພີ່ນ້ອງ ຍາມນີ້ແຮງຄັກ ລົມພັດ ໂອ້ຍ ລົມກະແຮງ ຂີ້ຝຸ່ນກະງ່າຍ ດິນຖະໜົນກະດິນແດງ ຖະໜົນນີ້ດີເບິດນະ ໂຕດີນະເບິດເດ້. ຍັງເຫຼືອແຕ່ໂຕບໍ່ດີ ພໍ່ແມ່ພີ່ນ້ອງ ໂຕດີເບິດແລ້ວ ໂຕດີເບິດແລ້ວ ພໍ່ແມ່ພີ່ນ້ອງ. ເອົາ ເບິ່ງບັນຍາກາດຕໍ່ໄປ ບ່າວນົງຊິໄດ້ຍົກເສົາເອກເສົາໂທ ອໍ ເສົາເອກຢູ່ພຸ້ນເນາະ ເສົາໂທບາດນີ້. ເອົາໄປເບິ່ງນຳກັນເດີບາດນີ້ ພໍ່ແມ່ພີ່ນ້ອງ ສົ່ງກຳລັງໃຈໃຫ້ແດ່. ເອົາ ພໍ່ແມ່ພີ່ນ້ອງ ຕອນນີ້ກະຕັ້ງໄດ້ສາມເສົາແລ້ວ ເຫຼືອອີກເສົາໜຶ່ງ ເສົາສຸດທ້າຍ. ໄດ້ສາມເສົາແລ້ວ ກະຊິເອົາເສົາສຸດທ້າຍຂຶ້ນກ່ອນເດີບາດນີ້. ເອົາ ຫຼັງຈາກທີ່ເທເສົາ ຕີນເສົາແລ້ວແຫຼະພີ່ນ້ອງ ເພິ່ນກໍຕັ້ງສາກຕັ້ງມຸມຮຽບຮ້ອຍ. ຕີນເສົານີ້ຖືວ່າຕົງ ແລ້ວກໍໄດ້ຫຼ່ຽມໄດ້ສາກ ເບັດເສັດຕາມນີ້. ໂຕນີ້ຕື້ນແດ່ ເອົາປູນໃສ່ຫຼາຍໆ. ອັນນີ້ກໍຊິເອົາດິນຂຶ້ນອີກ ພໍ່ແມ່ພີ່ນ້ອງ ດິນຂຶ້ນປະມານພີ້ແຫຼະ ປະມານນີ້ ໃຫ້ມັນເຫຼືອປະມານນິດໜຶ່ງ ເພື່ອປູນໃຫ້ມັນໜາແດ່ເນາະ ປະມານນີ້ ພີ່ນ້ອງ ປະມານນີ້ ໃຫ້ມັນເຫຼືອປະມານນີ້. ອັນນີ້ກະຂຸດຮ່ອງນີ້ອີກເທື່ອໜຶ່ງ ຂຸດຮ່ອງ ຖົມຕົວໃດຕົວນັ້ນເລິກກະຖົມດິນລົງອີກ ຖົມດິນລົງໃຫ້ມັນໄດ້ບລັອກກ້ອນໜຶ່ງ ຫຼື ສອງກ້ອນ ພໍບໍ່ໃຫ້ດິນບລັອກນີ້ໃຫ້ມັນເຖິງລະດັບເສັ້ນເລີຍ ດິນບລັອກກ້ອນໜຶ່ງ ຫຼື ສອງກ້ອນກໍວ່າກັນໄປ. ຄັນສອງກ້ອນກໍເປືອງ ກ້ອນໜຶ່ງ ກ້ອນໜຶ່ງ ກ້ອນໜຶ່ງ. ເອົ້າ ພໍ່ແມ່ພີ່ນ້ອງ ກິນເຂົ້າໄດ້ບາດນີ້ ມາກິນເຂົ້ານຳກັນເດີ. ມາກິນເຂົ້າກັບປາພີ່ນ້ອງເອີຍ ມື້ນີ້ ກິນເຂົ້າກັບປາ ປາປີ້ງ ນີ້ ປາໂຕ ກິນເຂົ້າທ່ຽງບ່າຍ 3 ບ່າຍ 3 ເຄິ່ງໄດ້ກິນເຂົ້າທ່ຽງ ຈົນຫິວມືສັ່ນ. ອັນນີ້ກໍປົ່ນຈີລໍ ປົ່ນ ອັນນີ້ກະແຈ່ວມະຂາມມາຈ້ຳກິນ. ກິນເຂົ້ານຳກັນເດີພີ່ນ້ອງເອີຍ. ມາເດີພໍ່ແມ່ພີ່ນ້ອງ ມາກິນເຂົ້າຮ່ວມພາ ກິນປາຮ່ວມຕອນ. ໂຕ ສຽງເທົ່າໃດວະເມື່ອກີ້?